ກັບມາລາວເທື່ອນີ້ກະແມ່ນໄດ້ມາທ່ຽວໝໍລຳຢູ່ວຽງຈັນເນາະ ເປັນງານໝໍລຳທີ່ວ່າເບິ່ງແລ້ວກະຢາກຫົວ ຢາກຫົວເນາະທຸກຄົນ. ກັບມາບ້ານເທື່ອໃດແມ່ນມີບຸນບ້ານແບບນີ້ກະຈະບໍ່ເຄີຍພາດເລີຍເນາະ. ເຂົ້າມາໃນງານຄືຈອກໃຜຈອກມັນ ນຳກ້ອນໃຜນຳກ້ອນມັນເດີ ຖືເອົາເອງ. ມື້ນີ້ແຫຼະຊິໄດ້ເປັນເດັກເກັບເສື້ອຂອງແທ້ຫັ້ນນະ. ບໍ່ແມ່ນຫຍັງດອກ ເພາະແຕ່ລະຄົນຫັ້ນນະເມົາແລ້ວກະລືມເສື້ອ ກະເລີຍຕ້ອງເປັນເດັກເກັບເສື້ອກັບບ້ານວ່າຊັ້ນ. ໜູບອກເລີຍວ່າບໍ່ໄດ້ທ່ຽວງານແບບນີ້ດົນໆແລ້ວເນາະ. ໄດ້ມາເທື່ອນີ້ກະຈັດໜັກຈັດເຕັມໄປເລີຍ. ກັບມາລາວເທື່ອໃດກະບໍ່ໄດ້ໄປຫຼິ້ນກັບໝູ່ຈັກເທື່ອ ເພາະວ່າເຂົາກະມີລູກມີຜົວເບິດແລ້ວເນາະ. ກະຍັງແຕ່ໂຕເອງນີ້ແຫຼະ ປານໃດຊິມີຜົວນຳເຂົາ. ກະເບິ່ງເທດເຮົາກັບເທດເຂົາມັນຕ່າງກັນຂະໜາດ. ເປັນສາວເຖົ້າເຝົ້າໜ້າຮ້ານໝໍລຳຕໍ່ໄປ. ແຕ່ກະງົງໃຈກັບຄົນທີ່ນີ້ຄືກັນ. ເພງບັກມັນໆກະບໍ່ຄ່ອຍມີຜູ້ໃດລຸກເຕັ້ນເລີຍ. ບາດເຮົາລະຊິຍາວເອົາ ຍາວເອົາໂລດແຫຼະເນາະ. ຢາກເຕັ້ນຈັ່ງໃດກະເຕັ້ນໄປໂລດເດີສາວ ເພາະວ່າເຂົາກະຊິເຫັນແຕ່ເຮົາເທື່ອດຽວນີ້ລະ. ບອກເລີຍວ່າແດນເຊີຢູ່ລາວນີ້ແອວດີບໍ່ແພ້ໃຜເລີຍ. ເທດໄມ່ດີແຕ່ແອວດີນະຈ໊ະ. ທຸກຢ່າງຊົ່ວໝົດ ຍັງດີແຕ່ແອວນີ້ແຫຼະ. ມາເຖິງຕອນນີ້ກະເລີ່ມເມົາເລີ່ມມັນແລ້ວເນາະທຸກຄົນ. ກະເຖິງເວລາສົມມາພາຄວນຈະຕ້ອງກັບບ້ານກັບຊ່ອງໄປນອນແລ້ວ. ສ່ວນຄລິບນີ້ໜູກະຂໍໂຕກັບບ້ານກ່ອນເດີທຸກຄົນ. ບາຍບາຍ.